ສະບາຍດີລຸງ. ໂອ້ຍ ເຈົ້າຈື່ເຮົາຢູ່ບໍ່? ສະບາຍດີ. ໂອ້ຍ ມາຂໍກອດຂໍແພງແດ່ ຄິດຮອດເດ້. ບໍ່ໃຊ່ປ້າເດ້ຈ້ະ ຢູ່ໃນ ໂອ້ຍ ມາເຫັນແລ້ວກະໄຫ້ ໄດ້ບານກະ ນາງແຫຼລູກແມ່ພູນຫັ້ນເດ້. ຈ້າ ນາງແຫຼລູກແມ່ພູນຫັ້ນເດ້ ຈື່ບໍ່? ພູນລຸງພຸງບໍ່? ໂດຍ ພູນລຸງພຸງ. ໂອ້ ສະບາຍດີ. ຫາກະເລີກໂບດບໍ່ນີ້? ໂດຍ ມາຄິດຮອດລຸງແລ້ວກະພາກັນມາ. ລົດເພິ່ນ ຈູງ ຄ່ອຍໆຈູງເດີ. ຈູງ ເກົ່າແຂງແຮງແລ້ວ ຫຼານບໍ່ໄດ້ມາຫຼາຍປີແລ້ວເນາະ. ເຈົ້າເປັນລູກໃຜກ່ອນນະ? ລູກແມ່ພູນຫັ້ນເດ້. ໂອ້ ສາວພູນ ສາວພູນ ໂດຍ. ໂອ້ ລະລົດຕຳ. ເອົ້າ ລົດວິໂກ້ຕຳນັ້ນນີ້. ອໍ ຕຳເຈົ້ານີ້ເປັນແບບນີ້ບໍ່? ຕຳແລ້ວກໍຕົກລົງຄອງ ຕົກສູ່ຄອງເລີຍ. ອໍ ຕົກສູ່ ເພິ່ນລະຝາກເງິນມານຳຊຸມເຮົາ ມາໃຫ້ ກໍບໍ່ຫຼາຍ ແຕ່ວ່າເພິ່ນຢາກໃຫ້ ເພິ່ນເວົ້າຫັ້ນນະ ເພິ່ນຢາກໃຊ້ຊຸມເຮົາມາເລີຍແບບນີ້ນະ. ນີ້ ອັນນີ້ເງິນເພິ່ນເລີຍຄ່ະ. ເງິນສາວເພັດບໍ່ໂຕນີ້? ໂດຍ ໂດຍ ເງິນບ່າວເພັດເດີ ນີ້ເດີ ລ້ານໜຶ່ງ. ອັນນີ້ຫາເງິນພວກຫຼານ ອັນນີ້ເອົາໃຫ້ ຂອງມາລາກີ. ໂດຍ ອັນນີ້ເງິນພວກຫຼານເອົາໃຫ້ເດີ. ໂອ້ຍ ຂອບອົກຂອບໃຈຫຼາຍ. ຫາກະຈື່ຫຼານມາຈັບມືດີກວ່າ. ເດີ ທີ່ບ່າວນ້ອຍໄດ້ມາຮອດບ້ານແລ້ວ ພ້ອມດ້ວຍເມຍເພິ່ນ ໄດ້ທັງບ່າວນ້ອຍ ແລ້ວກະເມຍເພິ່ນທີ່ມາຢ້ຽມມາຢາມຮອດເຮືອນ. ໂດຍ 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 ກະເປັນສ່ວນໜຶ່ງ ເພາະວ່າເພິ່ນມີພີ່ນ້ອງຮູ້ຈັກໃນອັນຊ່ອງເພິ່ນ ກໍເລີຍຖາມຮູ້ທັງພໍ່. ໂດຍ ມື້ນີ້ລະເພິ່ນໄດ້ມາຮອດເຮືອນຮອດຊານ. ໂດຍ ແລ້ວກໍມາເອົາຂອງຝາກຂອງຕ້ອນຫຼາຍຢ່າງ ຂະໜົມ ເຂົ້າຕົ້ມ ປີ້ງໄກ່ພ້ອມໄດ໋ ເພິ່ນມາ. ຜົມບໍ່ໄດ້ມາແຕ່ມື້ໃດພີ່ນ້ອງເອີຍ. ຂອບອົກຂອບໃຈຫຼາຍ ມາພີ້ກໍນີ້ຄືມາຢາມ ເພິ່ນກໍໄດ້ອຳມະພາດໄດ້ແຕ່ 2015 ພຸ້ນແຫຼະ ຫຼາຍປີເຕີບ. ໂອ້ ໂດຍ ໂດຍ ພະເຈົ້າທີ່ມີຊີວິດ. ສະບາຍດີພີ່ນ້ອງ ສະບາຍດີ FC ສະບາຍດີ ພໍ່ແມ່ປ້າລຸງ ສະບາຍດີພີ່ນ້ອງເດີ ເບິດສູ່ຄູ່ສູ່ຄົນ. ຕອນເຊົ້າວັນອາທິດ ມື້ນີ້ສາວແຫຼບໍ່ໄດ້ໄປໂບດພີ່ນ້ອງ ສາວແຫຼໄປເຮັດພາລະກິດ. ຜູ້ໃຫຍ່ໃຈດີຢູ່ທາງຝຣັ່ງເສດ ຊື່ບ່າວເພັດກັບແມ່ດວງ ເພິ່ນຝາກເງິນມາໃຫ້ສາວແຫຼເຮັດພາລະກິດນີ້ ແລ້ວກະເພິ່ນເຕີມນ້ຳມັນໃຫ້ສາວແຫຼລ້ານໜຶ່ງ ພີ່ນ້ອງເອີຍ. ຂອບອົກຂອບໃຈທັງພໍ່ເພັດ ແລ້ວກະ ແມ່ດວງ ແມ່ດວງ ລືມຊື່ ຫຼາຍໆເດີ ທີ່ໃຫ້ຄ່ານ້ຳມັນສາວແຫຼກັບບ່າວນ້ອຍ. ແຕ່ຕອນນີ້ສາວແຫຼກໍຊິໄປແວ່ຊື້ປີ້ງໄກ່ພີ່ນ້ອງເອີຍ ຈັກ 300,000 ຊື້ປີ້ງໄກ່ ແລ້ວກໍຊິໄປຊື້ນົມແລຕາຊອຍນຳ ໄປຝາກພີ່ນ້ອງທີ່ອັນແມ່ດວງກັບພໍ່ເພັດໃຫ້ສາວແຫຼໄປທຳພາລະກິດມື້ນີ້ນັ້ນແຫຼະ. ໄປຊື້ນົມແລຕາຊອຍຈັກ 200,000 ເນາະ 500,000 ເດ້. ຊື້ນົມແລຕາຊອຍຈັກ 200,000 ພີ່ນ້ອງຕິດຕາມຕອນຕໍ່ໄປເດີພີ່ນ້ອງເອີຍ ວ່າຊິເປັນແບບໃດ. ພາລະກິດນີ້ສາວແຫຼຊິເຮັດສຳເລັດຢູ່ບໍ່? ສາວແຫຼກັບບ່າວນ້ອຍ. ອາກາດຢູ່ທີ່ປະເທດລາວມື້ນີ້ກະບໍ່ໜາວປານໃດພີ່ນ້ອງເອີຍ ອາກາດກຳລັງດີ. ລົດ ມື້ນີ້ບໍ່ໜາວປານໃດມື້ນີ້ເນາະ. ມື້ນີ້ບໍ່ໜາວປານໃດ ມື້ນີ້ອາກາດກຳລັງດີພີ່ນ້ອງເອີຍ ແບບກຳລັງຢູ່ມ່ວນ. ສອງສາມມື້ທີ່ຜ່ານມາ ປາດ ບ່າວນ້ອຍຈະບໍ່ອາບນ້ຳເລີຍພີ່ນ້ອງ ເອົາລາວບໍ່ອາບນ້ຳປະມານສອງມື້ພຸ້ນແຫຼະ ສາວແຫຼເບິ່ງນະ. ສຸດຍອດ ວ່າໜາວ. ໂອ້ຍ ຈັກວ່າມັນໜາວ. ຖ້າເກີດວ່າເຈົ້າໄປຢູ່ແບບປະເທດທີ່ມີຫິມະຕົກນະ ປ້ານ້ອງເອີຍ ເຈົ້າຢູ່ບໍ່ໄດ້ ເພາະວ່າ 2 ເດືອນແລ້ວຈະບໍ່ອາບນ້ຳນະ. ໜາວແທ້ໜາວວ່ານີ້. ຢ່າເອົາຊີວິດໄປສ່ຽງກັບນ້ຳເດີ ໜາວໆ ນີ້ພີ່ນ້ອງເອີຍ. ຮັກຊີວິດ ຢ່າຄິດອາບນ້ຳແຫຼະ ມັນໜາວໂພດເນາະ 5 ຫາ 6 ອົງສາ. ໂດຍພີ່ນ້ອງ ມັນກໍເກີນໂພດວ່າ ໜາວເລີຍເດ້ພີ່ນ້ອງເອີຍ ປະເທດລາວເຮົາ ທັງໜາວທັງລົມ. ແຕ່ວ່າເຮົາເຄີຍຢູ່ແບບວ່າຮ້ອນໆ ແບບນີ້ຫັ້ນນະ ແລ້ວມາເຈີໜາວນະ ກໍເລີຍປັບບໍ່ຢາກທັນພີ່ນ້ອງເອີຍ. ຝຣັ່ງເສດ ຫຼືວ່າໄປຢູ່ນັ້ນເນາະ ໄປຢູ່ປະເທດທີ່ມີຫິມະຕົກ ປ້າດ ບໍ່ຮູ້ຊິເປັນແນວໃດເລີຍ. ຂ້ອຍຢ້ານໜ້າກໍບໍ່ສວຍຢູ່ຂ້ອຍນີ້ ເຈົ້າກໍຄືກັນແມ່ນບໍ່? ຄືຜູ້ໃຫຍ່ໃຈດີຢູ່ທາງຝຣັ່ງເສດ ເພິ່ນຝາກຄ່ານ້ຳມັນມາໃຫ້ສາວແຫຼ້ລ້ານໜຶ່ງ ແລ້ວເພິ່ນກະມາຊື້ປີ້ກອບປີ້ງໄກ່ເນາະ ໄປຝາກເພິ່ນເນາະ ສາມໂຕ ໂຕລະແສນ ພີ່ນ້ອງເອີຍ. ມື້ນີ້ຊິເດີນທາງໄປພະລານ ພີ່ນ້ອງເອີຍ. ເຮີ້ຍ ເຮົາຊື້ຢູ່ພຸ້ນເທົ່າໃດ? ຮະ? ເຮົາຊື້ຢູ່ພຸ້ນເທົ່າໃດ? ເອີ ແຕ່ຕົວນ້ອຍກໍມີ ຢູ່ພຸ້ນຄືມີແຕ່ໂຕໜຶ່ງ. ເທົ່າໃດໂຕນັ້ນ? ໂຕນີ້ບໍ? ເອີ 110,000 ເອີຍ ແສນໜຶ່ງກໍໄດ້ບໍ? ສາມໂຕ ເອົາຈັກສາມໂຕເລີຍເນາະ. ເອີ ເອົາສາມໂຕ. ໂດຍ ແຈ່ວກໍໃຫ້ລະວະ. ສະບາຍດີພີ່ນ້ອງ ຕອນນີ້ກະມາຮອດບ້ານໂນນມີໄຊແລ້ວພີ່ນ້ອງເອີຍ. ມາຫຍັງສາວແຫຼ້? ມາຫາທາງພີ່ນ້ອງຂອງນ້າບ່າວ. ສະບາຍດີລຸງ. ໂອ້ຍ ເຈົ້າຈື່ເຮົາຢູ່ບໍ່? ສະບາຍດີ. ໂອ້ຍ ມາຂໍກອດຂໍແພງແດ່ ຄິດຮອດເດ້. ເອີ ບໍ່ໃຊ່ປ້າເດ້ຈ້ະ ຢູ່ໃນ ໂອ້ຍ ມາເຫັນແລ້ວກະໄຫ້ ແຕ່ຫຼານກະ ນາງແຫຼ້ລູກແມ່ພູນນະເດ້. ອາຈານ ນາງແຫຼ້ລູກແມ່ພູນນະເດ້ ຈື່ບໍ່? ພູນດົງພຸງບໍ? ໂດຍ ພູນດົງພຸງ. ໂອ້ ມີ FC ທັງອັນນີ້ແຫຼະ ຮູ້ຈັກກັບບ່າວນ້ອຍທາງຝຣັ່ງເສດ ເພິ່ນເລີຍແນະນຳໃຫ້ມາຫາ. ໂອ້ ບ່າວນ້ອຍຊິເອີ້ນວ່າຈັ່ງໃດເກາະ? ພໍ່ເຖົ້າເນາະ ພໍ່ເຖົ້າ ເພາະວ່າເພິ່ນຮູ້ຈັກຫັ້ນນະ ໃນອັນນັ້ນ ຊ່ອງຢູທູບບ່າວນ້ອຍແຫຼະ ໃຫ້ມາຫາ. ໄປ ໄປຫາປ້າໄປ ຫາເວລາມາ. ແມ່ນ ກໍບໍ່ມີໂອກາດເວລາມາ ເພາະວ່າທາງອັນ FC ທາງຝຣັ່ງເສດ ພີ່ນ້ອງເອີຍ ເພິ່ນກໍຮູ້ຈັກ ໂດຍ ເພິ່ນຮູ້ຈັກບ່າວນ້ອຍໃນຊ່ອງອັນບ່າວນ້ອຍບ້ານນານີ້ແຫຼະ ເພິ່ນກໍເລີຍໃຫ້ມາຫາລຸງຜູ້ໜຶ່ງຢູ່ທາງພະລານ ກໍເລີຍບ່າວນ້ອຍກໍມາມື້ນີ້. ກໍພໍດີໂບດເລີກພໍດີ. ສະບາຍດີ. ໂອ້ ມາແຕ່ດົງພຸງ. ໂຕ ມາພໍດີເລີກໂບດພໍດີເນາະ. ສະບາຍດີ. ເຮົາກໍຄືກັນນີ້ ໂອ້ຍ ວ່າລົດງາມລົດເກຍໄມ້. ສະບາຍດີ. ຫາກໍເລີກໂບດບໍ່ນີ້? ໂດຍ ສອງຄົນນີ້ແຫຼະ ມາຄິດຮອດລຸງ ແລ້ວກໍພາກັນມາ. ລົດເພິ່ນ ມາແລ້ວກໍຍິ້ມມີນ້ຳຕາເນາະ ມາແລ້ວກໍໄປຊົມເອົາຜູ້ເຖົ້າເລີຍ ມາຫາປ້າກັບລຸງຫັ້ນແຫຼະ. ເຈົ້າອວຍພອນເດີພີ່ນ້ອງ. ໂອ້ໂຫ ໄປຖ່າຍລົງຜູ້ໃຫ້ເພິ່ນເບິ່ງ. ພໍ່ເຖົ້າງ່ຽງ ຍ່າງໄດ້ຢູ່ບໍ່ພໍ່ເຖົ້າ? ຍ່າງ ໂອ້ຍ ໃຫ້ສາວແຫຼ້ມາຈັບກ້ອງ ພໍໄດ້ຊ່ອຍຊູລາວນີ້. ເອີ ເຈົ້າຮູ້ຈັກກັນ ພີ່ນ້ອງຢູ່ຝຣັ່ງເນາະ. ອັນເພິ່ນຮູ້ຈັກໃນຊ່ອງນີ້ແຫຼະ ໃນຊ່ອງບ່າວນ້ອຍແຫຼະ ເພິ່ນໃຫ້ແນະ ຢາກໃຫ້ມາຫາ. ໂອ້ ເພິ່ນຮູ້ຈັກບໍ່ນະ ພໍ່ເຖົ້າງ່ຽງຢູ່ພະລານວ່ານະ. ຍ່າງໄດ້ບໍ່? ມາ ບ່າວນ້ອຍໂຊມມາ. ຈູງ ຄ່ອຍໆຈູງເດີ. ຈູງ ແຕ່ເກົ່າແລ້ວ ເກົ່າແຂງແຮງແລ້ວ ຫຼານບໍ່ໄດ້ມາຫຼາຍປີແລ້ວເນາະ. ເຈົ້າເປັນລູກໃຜກ່ອນນະ? ລູກແມ່ພູນຫັ້ນເດ້. ໂອ້ ສາວພູນ ສາວພູນ ໂດຍ. ນີ້ຄຸນລຸງພູນບໍ່? ຮະ? ຄຸນລຸງພູນບໍ່ນີ້? ອັນບໍ່ເຮີ້ຍ ແຕ່ກີ້ ບໍ່ ແຕ່ກີ້ອັນຂ້ອຍຍັງກໍ ຂ້ອຍເຈັບນີ້ບໍ່ໄຄຫຼັງ ພໍ່ງ່ຽງບໍ່ແນະນຳ? ແມ່ນ ແຕ່ກີ້ ອັນ ອັນຜົວເຮົາຫາເກືອບຕາຍ ຜົວເຮົາຫາອັນເຈັບນິ້ວໝາກໄຂ່ຫຼັງ ແລະ ໄອ້ເອນະເປັນຄົນບອກໃຫ້ໄປຊື້ອັນຫັ້ນ ຢາແມວ ເຮົາໄປໂຮງໝໍ ເຮົາເບິດເງິນຕັ້ງເທົ່າໃດ ໄປອັນຊື້ຢາແມວມາກິນ ວ່າແຕ່ກິນຈອກທຳອິດໄຄເລີຍ ລຸງເອີຍ ຢາພະເຈົ້າບອກ ໂອ້ຍ ເຮົາວ່າ ພີ່ນ້ອງເອີຍ. ພໍ່ເຖົ້າງຽງນີ້ເນາະສາ. ພໍ່ເຖົ້ານີ້ເນາະ. ໂດຍ. ຄອຍຊູພໍ່ເຖົ້າເດີ. ແລ້ວກໍຢູ່ນຳແມວມັນຂາຍບໍ່ຂາດ. ໂດຍ ແມ່ນເລີຍ ແມ່ນເລີຍ. ບໍ່ຂາດດອກ. ພວກຫຼານກໍກິນແລ້ວ ພວກຫຼານກໍເຊົາບັດນີ້ຫາ ອ້າຍເອ. ອັນນີ້ບໍ່ເຮືອນພໍ່ເຖົ້ານີ້? ແມ່ນ. ແຕ່ເກົ່າ. ເອີ ແລ້ວທາງໃນບໍ່ໄດ້ຍິນສຽງແລ້ວ. ເມືອບ້ານບໍ່ນ້ອຍພີ່ນ້ອງເອີຍ ແຕ່ເກົ່າເນາະ. ເມື່ອລະປີກ່ອນໆນີ້ເດ້. ໂອ້ ຄືບໍ່ກຸຍເລີຍເນາະ. ບໍ່ກຸຍເລີຍ ມັນໜັກໂພດ. ຂ້ອຍຍ່າງເນາະ ຈັ່ງຊິໄດ້ແຂງແຮງ. ສະບາຍດີ ສະບາຍດີ ສະບາຍດີ. ໄປບໍ່ຢາກລອດແລ້ວ. ນັ້ນແຫຼະ ຫຼານມາເຫັນ ແຕ່ວ່າຫຼານແຕ່ວ່າໄຫ້ ມາເຫັນແຕ່ຕອນນັ້ນສຸຂະພາບແຂງແຮງພຸ້ນເນາະລຸງ. ພາກັນໄປຕອນນັ້ນ ໄປຮັບໃຊ້ພະເຈົ້າເນາະ ໄກ່ເອນະ ໄປນຳກັນນະ. ອັນນັ້ນຫຼານບໍ່ນະ? ຫຼານລູກອາຕຸກບໍ່? ໂອ້ ຜູ້ຫຼ້າບໍ່? ອັນເປັນເປ້ຍບໍ່ບ່າວ ຫຼືວ່າເປັນແບບ ບໍ່ ບໍ່ໄດ້ເປັນຫຍັງ. ມັນຫາກເປັນຈັ່ງຊີ້ໄດ໋ ມັນ ເປັນໄດ້ຈັກປີແລ້ວນີ້? ໂອ້ ລະລົດຕຳ. ເອົ້າ ລົດວິໂກ້ຕຳແລ້ວນີ້. ອໍ ຕຳເຈົ້ານີ້ເປັນແບບນີ້ບໍ່? ຕຳແລ້ວກໍຕົກລົງຄອງ ຕົກສູ່ຄອງເລີຍ. ອໍ ຕົກສູ່ຄອງເລີຍ ແລ້ວໝວກກັນນັອກເຮົາບຸ້ມໝົດ. ເຈົ້າຂີ່ລົດຈັກບໍ່ລຸງ? ຂີ່ລົດຈັກ. ແຕ່ເກົ່າກໍລຸກໄປມາໄດ້ເນາະ. ອໍ ແຕ່ເກົ່ານະມັດສະການ ແຕ່ເກົ່ານະມັດສະການຢູ່ພີ້ເນາະ. ແມ່ນ. ອັນນີ້ນະມັດສະການຢູ່ພຸ້ນບັດນີ້. ເອີ ໄດ້ໂບດໃໝ່ແລ້ວບັດນີ້ຫາ. ນິໄສ ນິໄສຢູ່ໃສ? ປ້າ ໃຜຈື່ເຮົາຢູ່ບໍ່? ເຂົາບໍ່ຈື່ບໍ່ໄດ້ເງິນມື້ນີ້ ເຮົາບໍ່ໃຫ້. ໃຜແຫຼະ ຈື່ຢູ່ບໍ່ລະໃຜ? ໂອ້ຍ ລູກແມ່ເຖົ້າ ລູກປ້າແຫຼະ ບໍ່ແມ່ນລູກປ້າແຫຼະ. ຈື່ລະບໍ່ບັດນີ້ຫາ? ໂອ້ຍ ບໍ່ໄດ້ໄດ້ດອກເງິນນຳເຮົາ ເຮົາບໍ່ໄດ້ໃຫ້ເງິນນະ. ມາເດ ມາໃຫ້ເດ. ຊິໄດ້ໃຫ້ແຕ່ລຸງແລ້ວ ບໍ່ໄດ້ໃຫ້ເຈົ້າ. ชูมาຈາກ ເອີ ເຮົາມາຈາກດົງພຸງ ເຊົາຫຼົງຜູ້ ເຊົາໄປຮອດຜູ້. ເອີ ສະບາຍດີ ສະບາຍດີ. ຜູ້ຢູ່ໄທວ່ານີ້ ເຫັນບໍ່? ຢູ່ໄທໃນໃສ ຊຸມເຮົາຢູ່ແຕ່ໃນບ້ານນະ. ໄປໄທເນາະ ໄປໄທແລ້ວງານຢູ່ ກໍວ່າເອົ້າ ບໍ່ໄດ້ໄປໄທໃດ ຊຸມເຮົາເຮັດ ເຊົາເຮັດຖ່ານແລ້ວຕຸກເອີຍ. ພໍຂໍໂທດນັ້ນ ຍ່ຽວແລ້ວຍ່ຽວໂລດໄດ໋. ມັນເຫ່ຍໂລດໄດ໋. ໂດຍ ໂດຍ. ອະນາໄມຊຸມື້ເດ້. ເຮົາອອກໄປແລ້ວເຮົາເຊັດໄດ້ເຮົາ ຍ່ຽວເຫ່ຍທັງຊົງທັງຊັກປຽກໝົດ. ແຕ່ເກົ່ານີ້ພໍ່ເຖົ້ານີ້ລຸກໄດ້ໄປເປັນພີ່ນ້ອງເອີຍ. ຫຼາຍແລ້ວຕ້ອງໄດ້ນີ້ແຫຼະ. ແຕ່ເກົ່ານັ້ນໜັກ ໜັກຂາວປະເສີດ. ໂດຍ ລົດຕຳກໍເລີຍເປັນແບບນີ້ເນາະ. ແບບນີ້ເລີຍ. ອໍ ໂດຍ ໂດຍ. ຕຳ ລາວພຸດລົດຕຳເຮົານັ້ນ ຜົວລາວ ພໍ່ເຖົ້າລາວຖືກຄຸກ 10 ປີຍັງບໍ່ໄດ້ຮູ້ເລື່ອງ. ໂດຍ. ແລ້ວເຂົາໄປບອກເລື່ອງວ່າ ຈັກປີແລ້ວພໍ່ເຖົ້າລົດວີໂກ້ຕຳເຈົ້ານະ? ໂອ້ 3 ປີ 4 ປີ. ອໍ ໂດຍ ໂດຍ ໂດຍ. ແລ້ວກໍ ເດວິດໄປງານຂອບຄຸນຢູ່ບ້ານພໍ່ເຖົ້າແມ່ເຖົ້າເດ້ ຕີຫຼານວ່າ ຕີຫຼານຄັກໆວ່າ ຂ້າຕີຫຼານສອງສາມມື້ເດ້ ເຮົາກໍໄດ້ ບໍ່ ແພງແຕ່ຫຼານຜູ້ດຽວນັ້ນແຫຼະ ບໍ່ໃຊ່ນະ ເງິນເດືອນເທົ່ານີ້ແຫຼະເນາະ. ຫຼາຍແຫຼະແຕ່ລະບ່ອນ ສະເດືອນລູກມັນຍັງເປັນໄຂ້ ເປັນໄປໝໍຢູ່ບໍ່? ອັນນັ້ນແຕ່ຢູ່ໃນເຮືອນນີ້ນະ. ໂອ້ ຂະໜົມນາ ນົມ ເພາະມັນໄຂ້ ມັນເປັນອາກາດມັນປ່ຽນແປງຊີ້ດອກ. ອັນນີ້ສາວແຫຼຊື້ຂະໜົມມາໃຫ້ ແລ້ວກໍປີ້ງໄກ່ ແຫຼລຸງພຸງບໍ່? ໂດຍ ລູກແມ່ປູນ ລູກສາວປູນ ນ້າກໍມາຖ່າຍບັນຍາກາດໃຫ້ແມ່ເບິ່ງ. ໄດ້ຍິນຄືກັນ ນີ້ແຫຼະ ສັກແດກໆເລີຍ ກິນນອນ ກິນນອນ ເມື່ອກີ້ອີ່ພໍ່ຍ່ຽວເຫ່ຍ ແຕ່ວ່າແມ່ ບໍ່ຍ່ຽວນຳຂ້ອຍດອກ ກິນແລ້ວກໍນອນ ກິນແລ້ວກໍນອນ. ເຂົ້າມານັ່ງແທນ ມານັ່ງພີ້ພໍ່ ນັ່ງພີ້ເດີ. ເຂົ້າມາ ເຂົ້າມາ ເຂົ້າມາ. ເພາະວ່າມີທາງອັນ ເພິ່ນເບິ່ງໃນຊ່ອງບ່າວນ້ອຍແຫຼະ ທາງອັນຢູທູບນີ້ແຫຼະ ອັນ FC ທາງຝຣັ່ງເສດ ກໍເລີຍແນະນຳມາວ່າ ເພິ່ນວ່າເພິ່ນເປັນເອື້ອຍນ້ອງ ເປັນເອື້ອຍນ້ອງກັນຫັ້ນນະ. ກໍເລີຍແນະນຳໃຫ້ບ່າວນ້ອຍມາພີ້ ມາຫາ ເພາະວ່າເພິ່ນກໍຮູ້ຈັກທາງແມ່ສາວແຫຼ. ໂອ້ຍ ເອື້ອຍນ້ອງ ເອົາໄປເອົາມາລູກເອື້ອຍນ້ອງກັນຊ້ຳບາດນີ້. ເອີ ພີ່ນ້ອງຊາວແຫຼນະ. ພີ່ນ້ອງເຈົ້າຫັ້ນແຫຼະ. ພີ່ນ້ອງເຈົ້າ ແຕ່ວ່າເພິ່ນນະຮູ້ຈັກ ອ້າຍເມລາວແຮ່ງຮູ້ລະພຸ້ນນະ. ແມ່ນ. ໂອ້ ຮູ້ຈັກກັນກັບອັນແມ່ຊາວແຫຼ ແມ່ເຖົ້າບ່າວນ້ອຍ. ບ່າວນ້ອຍ ອັນ FC ບໍ່? ແມ່ນ ບ່າວນ້ອຍບ້ານນາ. ບ່າວນ້ອຍບ້ານນາ. ແມ່ນ ຜູ້ໃຫຍ່ເພິ່ນກໍເລີຍຮູ້ຈັກໃນຊ່ອງບ່າວນ້ອຍ ເອົາໄປເອົາມາກໍເລີຍ ອັນແມ່ເຖົ້າບ່າວນ້ອຍກໍຮູ້ຈັກກັບເພິ່ນບາດນີ້ຫັ້ນນະ. ກໍເລີຍເອົາໄປເອົາມາໂລດ ເພິ່ນຖາມວ່າ ອັນພໍ່ເຖົ້າງຽງຮູ້ຈັກບໍ່ທາງພະລານພີ້ນະ. ອໍ ກໍເລີຍແມ່ເຖົ້າບ່າວນ້ອຍກໍຮູ້ຈັກຫັ້ນນະ ກໍເລີຍເພິ່ນໃຫ້ມາມື້ນີ້ຫະ ມາຫາ ເພິ່ນຢາກເຫັນ. ເພິ່ນກໍໃຫ້ຊື້ຂອງພົງຂອງຝາກນີ້ແຫຼະ ປີ້ງກົງປີ້ງໄກ່ ຂະໜົມ ນົມເນີຍ ພວກນີ້ແຫຼະ ມາຝາກມາຕ້ອນ. ນີ້ແຫຼະ ລູກຫຼານມາຮອດກໍມີຂອງຝາກຂອງຕ້ອນ ຂອບມົກຂອບໃຈແລ້ວນີ້ ຜູ້ມາຝາກກໍໃຫ້ໄດ້ສຸຂະພາບແຂງແຮງ ປີໃໝ່ໄດ້ຮັບແຕ່ຄຳທີ່ສຸກ. ອັນບ່າວເພັດເດີ ບ່າວເພັດ ເພັດໃສນະ? ເພັດອັນຢູ່ຝຣັ່ງເສດ. ເພັດຢູ່ຝຣັ່ງເສດ. ໂອ້ ຊິຮູ້ຈັກກັນເຈົ້າ? ຮູ້ຈັກຢູ່ບໍ່ແຕ່ນ້ອຍ? ມາລາກີແຫຼະເພັດນະ. ໂດຍ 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 ອວຍພອນໃຫ້ເພິ່ນແດ່ເດີ. ເອີ ອ້າວ ມາລາກີເອີຍ ເຫັນອັນ ຂອງຝາກ ຂອງຝາກຂອງຕ້ອນ ແລ້ວກໍເຫັນພີ່ນ້ອງມາຈາກເຈົ້າແລ້ວ ແລ້ວຂໍມົກຂອບໃຈຫຼາຍໆ ພະເຈົ້າອວຍພອນເຈົ້າເດີ. ໂດຍ ໂດຍ ແລ້ວກໍ ໂດຍ ພະເຈົ້າອວຍພອນຜູ້ທີ່ມາຕາມສາຍນີ້ກໍມາຮອດມາເຖິງແລ້ວ. ໂດຍ ດ້ວຍ ຄວາມຊ່ອຍຂອງພະເຈົ້າ. ພະເຈົ້າຊ່ອຍ. ເຈົ້າກໍ ຊຸມເຈົ້າກໍໃຫ້ຢູ່ດີມີແຮງ ບອກເພິ່ນ ປີ 2026 ໃຫ້ຢູ່ດີມີແຮງນະ ເຈົ້າກໍໄດ້ ໃຫ້ໂຊກໃຫ້ໝານ ໂດຍ ໃຫ້ຢູ່ດີ ໂດຍ ໃຫ້ມີເງິນມີຄຳເດີ ໃຫ້ໝານເງິນໝານ. ມານີ້ ມື້ໜ້າວ່າຊິແວ່ ບໍ່ໄດ້ແວ່ ມື້ໜ້າບໍ່ຈື່ເຮືອນ. ບໍ່ ມັນບໍ່ຈື່ ຈື່ແຕ່ນ້ອຍ. ໂອ້ ເຈົ້າປູນເຮົາບໍ່ຈັກເຈົ້າ. ຜູ້ໃດ ຜູ້ໃດເຈົ້າ? ນາງເລ່ຫັ້ນເດ້ ນາງເລ່ ຜູ້ດັບທີ່ເຮືອນຢູ່ນອກ ໄປວ່າທີ່ ໂດຍ ລົງຊິດ ໂດຍ ຜູ້ພໍ່ກັບເຈົ້າ ເຈົ້າຂີ່ລົດຈັກເມື່ອຕອນນັ້ນເດ້. ກໍຄືປ່ຽນແປງວ່າ ຄືຂາວຄື ໂອ້ຍ ນີ້ເດີ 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 ເພິ່ນໃຫ້ຊື້ນົມມາໃຫ້ ແລ້ວກະບ່າວນ້ອຍຊາວແຫຼກໍຊື້ປີ້ງໄກ່ມາຝາກໃຫ້ເດີ ນີ້ເດ້ ເປັນເງິນຂອງເພິ່ນຫັ້ນແຫຼະ. ອັນນີ້ກໍໃຫ້ເຂົາອັນນ່າ ແມ່ນ ອັນເດ້ ປັນກັນໃຫ້ແມ່ອັນໜຶ່ງ ເດ້ ເດ້ ນີ້ ແມ່ຕຸກອັນໜຶ່ງ ປີ້ງໄກ່ສາມປີ້ງ ແລ້ວກໍນົມ ນົມສອງແພັກ ເອີ ນົມສອງແພັກ. ແກະນີ້ ແກະ ແກະຂະໜົມ ເອົາແກະ ແກະສູນ ບໍ່ແກະກໍໄດ້ ເອົາໄວ້ໃຫ້ພໍ່ໃຫຍ່ກິນກໍໄດ້ ບໍ່ເປັນຫຍັງດອກ ໃຫ້ເພິ່ນກິນໂລດ ໃຫ້ຄົນອາຍຸຫຼາຍກິນ. ເພິ່ນລະຝາກເງິນມານຳຊຸມເຮົາ ເງິນມາໃຫ້ ກໍບໍ່ຫຼາຍ ແຕ່ວ່າເພິ່ນຢາກໃຫ້ ເພິ່ນເວົ້າຫັ້ນນະ ເພິ່ນຢາກໃຊ້ຊຸມເຮົາມາເລີຍແບບນີ້ນະ. ນີ້ ອັນນີ້ເງິນເພິ່ນ ອັນນີ້ຫະ ເງິນສາວເພັດບໍ່ໂຕນີ້? ໂດຍ ໂດຍ ເງິນບ່າວເພັດເດີ ນີ້ເດີ ລ້ານໜຶ່ງ. ອັນນີ້ຫາເງິນພວກຫຼານນີ້ ນີ້ເອົາໃຫ້ ເອົາໃຫ້ ຂອງມາລາກີ ອັນນີ້ເດີ ໂດຍ ອັນນີ້ເງິນພວກຫຼານເອົາໃຫ້ເດີ. ໂອ້ຍ ຂໍມົກຂອບໃຈຫຼາຍ ເຈົ້າອວຍພອນ ມາຮອດຈອດເຖິງຍ້ອນຄວາມຊ່ອຍຂອງພະເຈົ້າເດີ ພະເຈົ້າຊ່ອຍເຈົ້າ ອວຍພອນ ອວຍພອນລູກຫຼານ. ໂດຍ ພະເຈົ້າອວຍພອນພະເຈົ້າ ຜູ້ທີ່ ໂດຍ ທີ່ເອົາໃຈໃສ່ກໍ ໂອ້ຍ ບໍ່ແມ່ນທຳມະດາເດ້. ມາຮອດນີ້ກໍໄດ້ເສຍເງິນບໍ່ນ້ອຍ ເພື່ອທີ່ມາຮອດ. ບໍ່ເປັນຫຍັງ ບໍ່ເປັນຫຍັງ ພວກລູກກໍຄິດຮອດ. ເຈົ້າຂີ່ລົດເອງແນ່ເນາະ ແມ່ນບໍ່? ໂດຍ ຄັນຂີ່ລົດ ໂດຍ ໂດຍ ແຮງເປືອງກວ່າຫັ້ນ. ໂດຍ ອັນ ເປັນໄດສາວພູນນັ້ນ? ໂອ້ຍ ເຮົາພາໄປໂຮງໝໍຕະຫຼອດນະກະ ແລ້ວກໍໂຊເລີຍ. ພີ່ນ້ອງເອີຍ ນີ້ກໍເມຍເພິ່ນ ອັນນີ້ກໍເມຍຜູ້ເຖົ້າ ເພິ່ນກໍລຸກບໍ່ໄດ້ ໄປບໍ່ເປັນ ໄດ້ແຕ່ນອນນີ້ແຫຼະ. ອັນນັ້ນບໍ່ສະບາຍ ອັນ ນິ້ວໝາກໄຂ່ຫຼັງ ເຮົາໄປເບິດແຖວບຸນຫອກບຸນໂຮງ ແຖວອັນທາດແຖວທີ່ ເຮົາພາໄປຈົນເບິດ ໄປມາກໍຄືເກົ່າ ຮ້ອງໂອ້ຍໂອ້ຍ ຢ່າຄືອັນຄົນຖືກຂອງ ເພິ່ນເວົ້າ ເຮົາກໍ ເພິ່ນກໍອຸກອັ່ງແລ້ວ ບັດນີ້ແຫຼະ ເຖົ້າເອລົດອັນໂທມາບອກແບບວ່າ ລຸງນີ້ຫັ້ນນະ ແບບລາວຮູ້ຈັກຢາດີ ລາວເຄີຍບອກແບບວ່າໃຫ້ຊື້ໃນຮ້ານແມວນະລຸງ. ໄປຊື້ມາກິນນະ ກິນຈອກດຽວໜຶ່ງ ຊ້ຳປິດຖິ້ມລຸງເອີຍ. ຂອບຄຸນພະເຈົ້າເນາະ. ປ້າ ພະເຈົ້າຮັກສາ. ມັນຖືກແລ້ວໂລດແລ້ວ. ແມ່ນ. ມັນຖືກແລ້ວ ດີອີ່ຫຼີແລ້ວ. ຫຼາຍຄົນມາໃນເຮືອນນີ້ ພວກລູກຮອດເຊໂປນ ເມືອງພີ່ເມືອງນ້ອງ ມາເອົາໃນນີ້ໝົດ ຢາດີໝາກໄຂ່ຫຼັງ. ໂອ້ ເອົານີ້ໝົດ. ພະເຈົ້າໃຊ້ນີ້ແຫຼະເປັນໝໍຢາ. ແລ້ວເຮົາກໍ ພວກລູກເຂົາກໍຕ້ອງການ ເປັນຜູ້ເຈັບໝາກໄຂ່ຫຼັງຢູ່ເລື້ອຍ ຈົນຄູ່ຄົນຊື້ໃຫ້. ໂດຍ. ແລ້ວກໍຊື້ເອົາ ບໍ່ໄດ້ເອົາຫຍັງດອກ ເອົາໃຫ້ແລ້ວກໍກິນ ຕົ້ມກິນເດີວ່າ ແລ້ວກໍສຸກິນຮ້ອນກິນເຢັນກິນຫຍັງໄດ ຄ່ອຍໆກິນໄປ. ອຸ່ນໆບໍ່? ຮະ? ອຸ່ນໆບໍ່? ບໍ່ໃຫ້ຮ້ອນໃຈກິນ. ອໍ ກິນແລ້ວມັນເຊົາເອງ. ເອີ ມັນເຊົາເອງ. ເພາະວ່າເຮົາກິນນະຈອກດຽວ ຊ້ຳປິດຖິ້ມ. ປ້າ ໄປໂຮງໝໍນະເບິດເງິນ. ເຮົານະຈົນໄປຢືມເງິນອອກດອກເຂົາ. ໂດຍ. ໂດຍ. ໂອ້ ເພິ່ນນີ້ຢູ່ຄຳສັນ ເພິ່ນນີ້ແຕ່ກີ້. ເອີ ໂດຍ ຢູ່ຄຣິສຕະຈັກຄຳສັນ. ຈັກຄຳສັນ. ຄຣິສຕະຈັກຄຳສັນ ເຮົາເຄີຍໄປຢ້ຽມຢູ່ຄຳສັນ. ຄຳສັນ. ບ້ານເກີດແທ້ໆເລີຍແຫຼະ. ຄຳສັນ. ເມືອງຄຳສັນນະ. ໂດຍ ບ້ານເກີດແທ້ໆເລີຍ. ເອີ. ຢູ່ຄຳຊັນກະ ບ້ານຄຳຊັນ 16 17 ປີ. ໂດຍ. ເຄີຍສອນເຂົາຢູ່ເຂດນັ້ນ ປະຈຳປະຈຳຊະ. ໂດຍ. ຄຳຊັນ ຕອນຕະກີ້ເຈົ້າກໍຜູ້ໜຶ່ງແຫຼະເນາະ. ແມ່ນ. ເຮົານະຈື່ເຈົ້າເລົ່າໄປຮັບໃຊ້ພະເຈົ້າ ໄປກັບອັນນ່າ ກັບອັນຄົນຝຣັ່ງເນາະ ເຈົ້າເວົ້ານະ. ຄົນຝຣັ່ງ ຄົນອາເມລິກາ. ໂດຍ ໄປຂີ່ລົດບັສບໍ່ ເຈົ້າເວົ້າຫັ້ນ ໄປຂີ່ລົດຫຍັງ ໄປແລ້ວຢາກເຂົ້າຫ້ອງນ້ຳນະລຸງ ເຮົານະຈື່ແຕ່ຕອນນັ້ນຫາ ເຂົາ ໄປນຳຫວຽດ ເຂົ້າຫ້ອງນ້ຳ. ເພິ່ນລະວ່າ ເພິ່ນວ່າຈັ່ງຊີ້ ໄປນຳຫວຽດ ລົດຈອດເນາະ ເພິ່ນວ່າຢາກຍ່ຽວ ຢາກຍ່ຽວນະ ຢາກຍ່ຽວຫວຽດ ແລ້ວກໍຄົນຫຼາຍ ຄົນຫຼາຍ ຄົນຜູ້ສາວຫວຽດວ່າຍ່ຽວ ຄົນຫຼາຍເດ້ ມັນວ່າເຮົາທວງ ມັນຫຼາຍ ລົດຫຼາຍ ເພິ່ນລົດຢາກຍ່ຽວ ຍ່ຽວ ບໍ່ຈັກພາສາກັນບັດນີ້ ເພິ່ນລົດ ໂອ້ຍວ່າ ນີ້ກໍເປັນເນາະ ພໍ່ຂ້ອຍ ແມ່ກໍໄປແລ້ວກັນ ກັບຕອນອັນນັ້ນເດ້ ຕອນຝຣັ່ງຂີ້ເດ້ລຸງ ເຈົ້າເວົ້າຫາ ຖ້າບໍ່ມີກະດາດທິດຊູ ເຈົ້າມັນມີໃບຢາຄິວ ເຈົ້າເວົ້າ ສະບາຍເນາະ ຮູດເສັດແລ້ວເນາະ ເຈົ້າເວົ້າ ເຮົາລະຮູ້ລະຄິດຈັ່ງໃດກໍ ມັນສະຖານະການເນາະ ເພາະຄົນບໍ່ເຄີຍໄປບ້ານນອກເປັນນັ້ນແຫຼະ. ໃຜຊິຢູ່ນຳເພິ່ນນີ້? ນາງເລື່ອນ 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 ນາງເລື່ອນຈອບຄອຍໜຶ້ງເຂົ້າໜຶ້ງນ້ຳ. ຊຸດນາງເລື່ອນ ກໍໃຫ້ແມ່ຕູ້ກໍບໍ່ໄດ້ຖິ້ມ ກໍເຈົ້າກໍ ແມ່ນ ຈອບເບິ່ງ ເຂົາບໍ່ຄົນ ຂອບຄຸນພະເຈົ້າ. ປະຈຳແມ່ນວ່າ ນາງເລື່ອນ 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 ໄດ້ເປັນຜູ້ອຸປະຖຳຄ້ຳຊູ ຜູ້ໜຶ້ງເຂົ້າໜຶ້ງນ້ຳ ເຂົ້າໜຶ້ງນ້ຳ ເຂົາຢູ່ກິນ ເຮົາຫັ້ນລູກ 12 ຄົນ ຫັດບໍ່ໄດ້ລູກ ໄດ້ລູກບໍ່ໄດ້ລູກ ຍັງເຫຼືອຢູ່ສາມສີ່ຄົນນີ້ເບິ່ງເນາະ. ກໍຍັງໄຄຢູ່ ເຂົາແມ່ເຂົາຕຸ້ງຍັງຢູ່ໃກ້ໆນີ້ເດ້ ແຕ່ແນວແຊບໆກໍຍື່ນໄປນີ້. ຂ້ອຍລະບໍ່ຈື່ເຈົ້າຈັກດີເລີຍ. ລາວຂາວກວ່າເກົ່າແລ້ວ. ບໍ່ ເຮົາໂພກກະແປ້ງ ເບິ່ງເຮົາມາຫາລຸງເຮົາໄຫ້ ກະແປ້ງເຮົາອອກເບິດລະລຸງ ວ່າແຕ່ແນວເຫັນລຸງກໍໄຫ້ແລ້ວໄດ໋ເຮົານະ. ເພາະວ່າຊີວິດຕອນເຈົ້າມາຕອນນັ້ນລາວເຂັ້ມແຂງຕົວນີ້ ບໍ່ໄດ້ເຂັ້ມແຂງໄດ້ ງົມໄປນະ. ເງິນໃສ່ຖົງແລ້ວບໍ່ ເງິນຊິເຮຍ ເງິນໃສ່ຖົງແລ້ວ ໃສ່ຖົງໄວ້ ໃສ່ຖົງໄວ້ ໃສ່ຖົງໄວ້. ນັ້ນແຫຼະ ເຈົ້າແຊັດຫາຂ້ອຍວ່າ ມີພີ່ນ້ອງໄປຫາໄປແລ້ວບໍ່? ຂ້ອຍກໍຍັງເດີ ແມ່ນບໍ່? ໂດຍ. ຊ່ວງເດືອນກ່ອນໆ ຂ້ອຍກໍຍັງບໍ່ຈັກເລື່ອງ ຂ້ອຍມີແຕ່ວ່າພີ່ນ້ອງມັນຢາກຊ່ອຍຈັ່ງຊີ້ ຂ້ອຍກໍບໍ່ຮູ້. ພີ່ນ້ອງຝາກເງິນມາເທົ່າໃດກໍ ຮອບກ່ອນ 2000 ເນາະ. ຮອບກ່ອນ ລ້ານໜຶ່ງ. ຝາກຜ່ານໃຜ? ຕາແຂກ. ໂດຍ ຕາແຂກ ຊຸມເຮົາ ອັນລາວກໍຢາກໃຫ້ຊຸມເຮົາຫາມາສົ່ງຫັ້ນນະ ແຕ່ວ່າຕອນນັ້ນຊຸມເຮົາຄາວຽກ ຊຸມເຮົາກໍເລີຍວ່າໃຫ້ທາງຕາແຂກຮັບໂອນໃຫ້ເຈົ້າຫັ້ນນະ. ສະໝອຍເລີຍເດ້. ວ້າວ ສະໝອຍເລີຍ ບໍ່ເຫັນຈັ່ງໃດເລີຍເດ້. ທາງຕາແຂກຄັນຮູ້ຈັກບໍ່? ທາງຄາເມວາເດ້ ບໍ່ໄດ້ໂອນມາບໍ່? ຍັງ ໄດ້ຍິນແຕ່ເພິ່ນໂທມາວ່າ ໝອນຫັ້ນໃດ ເພິ່ນວ່າມີແຕ່ວ່າມີໂອກາດຊິໄປຫຼິ້ນນຳຊັ້ນນະ ເພິ່ນວ່າບໍ່ມີໂອກາດຊື່ໆ ຍັງບໍ່ໄດ້ໂອນເດ້. ແຕ່ເຫິງແລ້ວເນາະ ແຕ່ເຫິງແລ້ວ ແຕ່ໂທມາ ຂ້ອຍກໍບໍ່ຮູ້ເລື່ອງ ເຂົາ ວ່າເຂົາແຊັດມາຫາເດວິດຫັ້ນເນາະ ຊ່ວງນັ້ນຫາ ເຂົາເຈົ້າກໍວ່າຍັງບໍ່ເຫັນວ່າ ຫຼືວ່າເຂົາໂອນໄປທາງອັນນັ້ນໄອ້ເມບໍ່ ເຮົາກໍຄິດຢູ່ຫັ້ນນະ. ບໍ່ ເພາະຄັນເຮົາໄດ້ ເຮົາກໍແຊັດ ກໍຖ່າຍວິດີໂອໃຫ້ເບິ່ງຄືກັນແຫຼະ ແບບພວກເຈົ້າມາແລ້ວ ເປັນຫຼັກຖານເດ້. ໂດຍ ໂດຍ ເຮົາບໍ່ກ້າ ດຽວເຮົາຊິພົວພັນອີກເທື່ອໜຶ່ງ ຄະແນນວ່າ ອັນນັ້ນ ຄະແນນວ່າເຈົ້າຢືນຢັນວ່າຍັງຫັ້ນນະ. ຍັງ ຍັງ ມັນໄປຄ້າງໃນໃສບັດນີ້ຫັ້ນນະ ເງິນໂຕນັ້ນຫາ. ໄດ້ຍິນແຕ່ເພິ່ນວ່າ ເງິນຫັ້ນພີ່ນ້ອງຊ່ອຍມາແລ້ວ ແຕ່ວ່າພວກຂ້ານ້ອຍຊິໄປເອງ ເພິ່ນວ່າຊັ້ນ. ຄຳແມ່ວາດແມ່ນບໍ່? ແມ່ວາດອາເພັດຫັ້ນແຫຼະເວົ້າ ແລ້ວທຳອິດເພິ່ນວ່າຊິໂອນ ຂ້ອຍວ່າຄັນວ່າຊິໂອນແລ້ວ ເຂົາເວົ້າວ່າຈັ່ງໃດ ເຂົາວ່າຢາກໃຫ້ເຈົ້າໃຫ້ມາເອງ ກໍເລີຍຖ້າເວລາມາເອງ ເພິ່ນຍັງບໍ່ມີເວລາມາເດ້. ເພິ່ນຊິໄດ້ມາ ດຽວເຮົາຊິບອກອີ່ແມ່ ໃຫ້ອີ່ແມ່ໂທຫາແມ່ວາດນີ້. ມີ ແມ່ນ ອັນນັ້ນເລກບັນຊີເຈົ້າກໍມີເນາະ. ແມ່ນ ໂອນໄດ້ ແຕ່ກໍຢ້ານມີບາງຢ່າງທີ່ເພິ່ນລົມກັນ ແລ້ວຢາກໃຫ້ມາເວົ້ານຳ ກໍເວົ້າບໍ່ໄດ້ ຄືພວກເຈົ້າມານີ້ແຫຼະ ເຫັນຕົວຈິງແບບນີ້ນະ ຢາກມາສຳຜັດ ແລ້ວກໍມາຕົວຈິງ ເພາະເຮົາກໍບໍ່ຮູ້ເລື່ອງຂອງເພິ່ນ ນັ້ນແຫຼະ ຂ້ອຍກໍ ຂ້ອຍບໍ່ຮູ້ຈຳນວນເງິນເດີ ຂ້ອຍຮູ້ແຕ່ ອັນນີ້ເພິ່ນເປັນອີ່ຫຍັງກໍ ເພິ່ນເປັນນ້ອງຮັກເຈົ້າບໍ່ລຸງ ໂຕຝາກເງິນມາຮອບກ່ອນ 2000 ຫັ້ນນະ ໂຕຍັງບໍ່ທັນຮອດນີ້. 2000 ບາດບໍ່? 2000 2000 ບາດ. ເນຍ ເພິ່ນຢູ່ອັນນ່າ ຂອນແກ່ນບໍ່ ຫຼືວ່າອຸດອນ? ອຸດອນ ອຸດອນເນາະ. ອຸດອນ ເປ້ຍຫັ້ນບໍ່ພໍ່ ຜູ້ລາວແມ່ວາດຖ້າເອົາລູກລາວເດ້ ຜູ້ລູກລາວໄປການເດ້. ນາງໂບ ອັນ ລູກບຸນຕາ ເພິ່ນຫາ ເພິ່ນໃຫ້ຢາກເບິ່ງຮູບເຈົ້າ ແລ້ວເຮົາລະໃຫ້ອັນເຂົາໄດ້ວິດຖ່າຍຮູບໄປ ແລ້ວເຮົາກໍສົ່ງໃຫ້ເພິ່ນບັດນີ້ຫາຜູ້ນັ້ນຫາ ແລ້ວເພິ່ນລະເຫັນແລ້ວເພິ່ນລະຢາກສົ່ງເງິນມາ ເພິ່ນກໍມີບໍ່ຫຼາຍເພິ່ນວ່າ ແຕ່ເພິ່ນຢາກສົ່ງມາເພິ່ນວ່າ. ໂອ້ຍ ຂ້ອຍກໍ ເບິ່ງ ເບິ່ງ ເຮົາຊິແກະໂຕລຸງກິນ ເຮີ້ຍ ອັນນີ້ເອົາໃຫ້ແມ່ໜຶ່ງ ໃຫ້ຕຸກອັນໜຶ່ງໃຫ້ ມາກໍໄດ້ນະ ໄປພໍ່ໃຫຍ່ກິນກໍໄດ້ນະ. ໂອ້ຍ ພໍ່ໃຫຍ່ກິນ ກ່ອນ ບໍ່ໝົດດອກ. ປົກກະຕິກໍຕຸກ. ເອົາ ເອົາ ທຸກຄົນນຳເອົາແດ່. ເອົາ ໂດຍ ໂອເຄ ໂອເຄ ລະເອົາ ເພິ່ນເອົາໃຫ້ລະເອົາ ປຸກລຸກ. ຈື່ແລ້ວ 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 ຈື່ແລ້ວໄດ໋. ຈື່ສາວແຫຼ້ແລ້ວພີ່ນ້ອງເອີຍ. ຈື່ແລ້ວ ເມື່ອກີ້ນີ້ຍັງບໍ່ຈື່. ເຫັນບໍ່ຈື່ ເທົ່າໃດ ເທົ່າໃດ. ໂອເຄ ແລ້ວອວຍພອນຄືກັນ. ແມ່ນຫຍັງ ຊິເລົ່າໃຫ້ຟັງເລີຍນີ້. ລາວໃຫ້ ຮູ້ແລ້ວ ມາຫາລາວໂດຍ ເຈົ້າມາຫາລາວໂດຍ. ບໍ່ເປັນຫຍັງດອກ ດີໃຈ. ດີໃຈເນາະ. ດີໃຈ ດີໃຈ. ດີໃຈຫຼາຍກໍ ຄວາມດີໃຈນະ ຄວາມດີໃຈມັນເປັນຈັ່ງຊີ້ໃດ໋. ຄວາມຊື່ນຊົມຍິນດີມັນຫຼັ່ງອອກມາດ້ວຍນ້ຳຕາ. ຫາກະຈື່ຫຼານບໍ່? ໂອ້ຍ ບາງທີນີ້ບໍ່ໃຫ້ກະຢ່າ ເງິນກູກໍບໍ່ເອົາ. ຫາກະຈື່ຫຼານ ມາຈັບມືນະກວ່າ. ຈັບມືແລ້ວ ໂອ້ຍ ດັກແດ້ເວີຍ. ພໍ່ໃຫຍ່ພົນມາໂທມາເມື່ອຄືນກໍເປັນດັກແດ້ຄືເກົ່າແລ້ວ ແມ່ເຈົ້າເອີຍ ດັກແດ້ຄືເກົ່າແລ້ວ. ຍັງອົບອຸ່ນຢູ່ຄືເກົ່າ. ດຶກດັກ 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 ດຶກດັກນັ້ນນະ. ພໍ່ບ້ານກໍມາແບບກະທັນຫັນ ບໍ່ມີຫຍັງມາຕ້ອນ ມີແຕ່ ໂອ້ຍ ສ່ຳນີ້ກໍຂອບຄຸນພະເຈົ້າແລ້ວ ຂອບມົກຂອບໃຈແຫຼະ ລູກຫຼານມາ. ມື້ໜ້າຊິຕັດອ້ອຍມາໃຫ້ຄ້ຽວເດີ. ກິນໄດ້ໝົດຜູ້ນັ້ນ ຈ້ຳເອັນກໍມີແຕ່ພໍ່ລະກິນຍາກ ມາເພິ່ນວ່າ ມາໃສກໍເອົາມາໂລດເພິ່ນວ່າ ບໍ່ຍາກດອກ ທຸກຢ່າງກິນບໍ່ຍາກ. ແນວເພິ່ນດີ. ຄິດຮອດຄິດເຖິງເດີ ບໍ່ໄດ້ລືມ. ຄັນອີ່ພໍ່ກິນຊີ້ນກິນຍາກ. ບໍ່ໄດ້ລືມປ້າລືມລຸງ ຄິດຮອດ. ດຽວນີ້ຄັນແຂ້ວເຈັບໝົດ. ກິນປາແດກບໍ່ຮູ້. ຄິດຮອດ ໂອ້ຍ ຄິດເຫັນແຕ່ກີ້ຮັບໃຊ້ພະເຈົ້າ. ເມືອໃຫ້ຊາວຄູນເບິ່ງແດ່ ແຕ່ລູກຫຼານມາ. ໂດຍ. ຮັບໃຊ້ພະເຈົ້າເກີດຜົນທະວີຄູນແຕ່ກີ້. ເທົ່າແລກ ຊື່ສຽງຊ່າລືໄປແລ້ວແຕ່ກີ້ ທັງລຸງທັງປ້າຮັບໃຊ້ພະເຈົ້າ. ເຮົາກໍຂອບຄຸນພະເຈົ້າໄດ໋ ທີ່ເຮົາເຫັນເຂົາເອີ້ນນີ້ກະຕຸກ. ເອີຍ ເມືອເຂົ້າໄປ ເມືອເຂົ້າໄປເນາະ. ຂ້ອຍໄປກັບແມ່ປ້າເຈົ້ານີ້ ຄົນເຊື່ອພະເຈົ້າເປັນບ້ານເປັນບ້ານເລີຍ. ໂອ້. ເຮົາແກງໄຊ ແລ້ວກໍ ໂອ້ ຈັກຫຼາຍບ້ານນະ ເປັນ 10 ກວ່າບ້ານພຸ້ນນະ ເຊື່ອພະເຈົ້າມື້ດຽວນະ. ນີ້ແຫຼະພີ່ນ້ອງເອີຍ ລູກຂອງພະເຈົ້າມາຫາກັນກໍລົມເລື່ອງຮັບໃຊ້ພະເຈົ້າເນາະ ລົມເລື່ອງໄປຮັບໃຊ້ພະເຈົ້າເກີດຜົນຄຸນງາມຄວາມດີ. ແຕ່ຂອບຄຸນພະເຈົ້າ ພະເຈົ້າລ້ຽງດູ. ພີ່ນ້ອງຮູ້ຢູ່ພູຢູ່ຜາກໍຮູ້ຈັກເຂົາ ຮູ້ຈັກ ໄປສອນເພງເຂົາ. ຂ້ອຍເປັນນັກຄູສອນແຕ່ເກົ່າ ຢູ່ນຳພຸງປະຈຳແຫຼະ. ຄຳສັ່ງເຂົາເຄີຍໄປຢ້ຽມຢາມເລີຍ ເຄີຍໄປສອນເຂົາເກືອບທຸກອາທິດເລີຍນະ. ໂດຍ. ໂອ້. ກິນລອງດູ ຄຳສັ່ງຄຳຍາເຕົາ. ໂອ້ຍ ບໍ່ໄຫວດອກ ມາຫາປ້ານີ້ ນ້ຳຕາເບິດແລ້ວ. ນີ້ມີແຕ່ຮ້ອງເພງ. ກິນ ກິນ ພໍ່ເຖົ້າ ກິນ. ເອົ້າ ແຊບບໍ່? ແຊບ. ອີ່ແມ່ກໍຄິດຮອດໄດ໋ ເພິ່ນກໍຢາກມາໄດ໋ນີ້ ໂທຫາເພິ່ນບໍ່ຕິດ ເບິ່ງໂທຫາເພິ່ນກ່ອນ. ແມ່ເຖົ້າກໍຢາກມາ ຫາກໂທຫາເພິ່ນບໍ່ຮັບສາຍ. ພາມາມື້ໜ້າ ພາມາຫຼິ້ນຈື່. ເຂົາພູນນະບໍ່? ໂດຍ. ໂອ້. ລືມວ່າຊິເອົາໝາກມ່ວງມາກິນ. ໃຫ້ລາວມາຢາມໄດ້ກວ່າ. ໂດຍ. ມາດອກ ຄົນມີລົດ. ອັນແມ່ເຖົ້ານີ້ ເພິ່ນກໍໄດ້ແຕ່ນອນແບບນີ້ບໍ່ພໍ່ເຖົ້າ? ແມ່ນ ຕະຫຼອດເລີຍ 10 ປາຍປີແລ້ວ. 10 ປາຍປີນອນຢູ່ນີ້ໄດ໋. ແມ່ນ. ເພິ່ນເປັນໂລກອີ່ຫຍັງແຫຼະ? ອຳມະພາດ. ອໍ ອຳມະພາດເນາະ. ຕົກຕຽງ. ຍາຍ. ໂດຍ. ກໍຈະໄປຕົກຕຽງ ເປັນທີ່ຕົກຕຽງອະ. ເປັນມີຄົນຮັກແພງກັນ ລຸງຍ່ານ. ໂດຍ. ໜ່ວຍປາການໜ່ວຍດຽວກັນ. ເບິ່ງດູນີ້ ເບິ່ງດູນີ້ ເຮົາມາຫາປ້ານີ້ ເບິ່ງດູ. ຈະໄດ້ເມຍບາດນີ້ ຈະໄດ້ເມຍລະ ໄປຖາມເມຍໃຫ້. ໂດຍ. ແລ້ວຜູ້ສາວຫັ້ນຮັບເອົາໝົດ. ໂດຍ ໂດຍ. ແລ້ວກໍຢາກໄດ້ເຂົ້າແຕ່ງງານ ຜູ້ນັ້ນກໍຈະໄດ້ເມຍ. ໂດຍ. ເຮົາວ່າເຮົາມາເອົາເຂົ້າ ມາເອົາເຂົ້າແລ້ວມາ ມາເອົາເຂົ້າລະ ຢາກໄດ້ສັກສອບກໍເອົາ ເຂົ້າບໍ່ອຶດວ່າ ຊິເອົາເມືອ. ໂດຍ. ໃຫ້ເມືອກິນເລີຍນະ. ມາລະ ເມຍລະເພິ່ນມານຳ ລະລາວຕາຍແລ້ວເມຍລະ. ສະບາຍດີຕິ ສະບາຍດີຕິ. ມານຳ ບໍ່ໃຫ້ພ້ອມ ບໍ່ໃຫ້ພ້ອມລາວ ບໍ່ໃຫ້ພ້ອມລາວຈະໄດ້ເມຍເດ້. ຈະໄດ້ຄືມີແຕ່ຍິ້ມມາຢ່າງດຽວນີ້ຕິເດ້. ແລ້ວກໍຊຸກລາວຫັ້ນລົງຕຽງ. ລາວດີ ລາວດີໃຈຈົນໄຫ້ເນາະ. ຄວາມດີໃຈເພິ່ນແຫຼະ. ແຕ່ເຮົາກໍເວົ້າໄດ້ ເວົ້າບໍ່ຍາກເລີຍໜ້ອຍໜຶ່ງ. ອໍ ໂດຍ ໂດຍ. ທັງຊຸກທັງເຕະແຫຼະ ເມຍລຸງຍ່ານຄົນຮັກແພງກັນ. ເອົາ ຖາມສະບາຍດີຕິບາດນີ້. ວ່າແນວໃດກໍຢ່າແລ້ວວ່າ ຄົນຮັກແພງກັນ. ໃຊ້ແທ້ເຊັດຂີ້ໂມ້. ໂອ້ 10 ກວ່າປີແລ້ວ ລາວລຸກບໍ່ໄດ້ເນາະ. 15 16 ປີແລ້ວ 15 ປີແລ້ວ. ມີແຕ່ລູກຫຼານນີ້ແຫຼະເຊັດຂີ້ເຊັດຍ່ຽວນຳເນາະພໍ່ເນາະ. ວ່າແຕ່ເຫັນລູກ ໂອ້ຍ. ໂອ້ຍ ເຈົ້າພູນ ມີແຕ່ນາງພູນ. ລາວເປັນຫຍັງເຈົ້າພູນ ລາວເປັນຫຍັງເຈົ້າພູນ? ໂລກຊະລາກັນແຫຼະ ເຖົ້າແກ່ປ່ຽນແປງກັນ. ໂລກຫຼາຍໂລກໄດ໋ ເພາະວ່າເຂົາປູກຫຼາຍແລ້ວຢານີ້ເດີ. ເປັນລວງຂາວ ລວງຂາວກໍມີ ມັນເຖົ້າບໍ່? ດີ ດີ ຢາດີລວງຂາວກໍມີ ຕົ້ມກິນດີໝົດ ຄົນດີຫຼາຍເລີຍ. ໃນໃສ ໃນໃສເຮົາຊິຊື້ມາ ຂ້ອຍປູກນີ້ ຂ້ອຍປູກໄວ້ໃນສວນ ຈະເອົາໂລດ ເມືອໂລດ. ມາແລ້ວ ມາແລ້ວ ໃນເຊົ້າບໍ່? ມາໄດ້ເພິ່ນວ່າ ເວົ້າແລ້ວມັນຕັ້ງ ມັນໄດ້ແລ້ວ ເຊົາຍິ້ມແລ້ວກໍເວົ້າແລ້ວບັດນີ້. ມາຢາມແດ່ຕິ ວ່າ ບອກເພິ່ນມາຢາມແດ່. ແມ່ນຫຍັງຈະເກີດຂຶ້ນກໍເຮົາມີພະເຈົ້າເອື້ອຍເອີຍ. ນັ້ນແຫຼະສຳຄັນ. ຍິງບຶ້ມໆ ສຽງ ປີ້ງໄກ່ ປີ້ງໄກ່ສາມປີ້ງ ຂະໜົມ ນັ້ນ ແມ່ນຫຍັງ ນົມ ສະໄໝເຂົາຕັ້ງເຈົ້າແຂວງໃໝ່ ມີເພິ່ນມີແຕ່ຍິ້ມໄດ໋ ເພິ່ນມີແຕ່ຍິ້ມຢ່າງດຽວ. ເປັນເຈົ້າແຂວງ ຄື ຄິດຮອດເບິ່ງເຮົາແດ່ນີ້ ຕາເຮົາບໍ່ໄດ້ເປັນຕາເລີຍ. ໂອ້ຍ ເວົ້າໄດ້ຕິ ພໍດີໃຈ ສະບາຍດີ ຄິດຮອດຄິດເຖິງຄືເກົ່າ ວ່າໄດ້ຕິ. ເວົ້າໄດ້ໄໝ ເວົ້າໄດ້ໄໝ ນຳນ້ອງເຈົ້າ ວ່າຊິບໍ່ເວົ້າໄດ້ເລີຍ ສະອື່ນຫຍັງກະດອກແທ້ນີ້. ໂອ້ຍ ຄັນເນາະ ພໍ່ເຖົ້າ ຄັນວ່າລົດບໍ່ຕຳເພິ່ນກໍ ລາວແຂງແຮງເດ້ພໍ່ເຖົ້ານີ້ເນາະ. ແຂງແຮງແລ້ວບໍ່? ລາວຕາກໍຍັງໄດ້ໃສເນາະ. ຫູກໍດີເນາະ. ແຮງດຸກໍດຸ. ແມ່ ແມ່. ໂດຍ ສະບາຍດີສາວ ສະບາຍດີ. ເຂົາກໍບໍ່ໄດ້ຮັບຜິດຊອບຕຳເນາະ. ສະບາຍດີ ສະບາຍດີ. ໄປເລີຍບໍ່? ຄື ມັນກໍບໍ່ມີ ລາວຢາກຄື ເອົາເງິນໃຫ້ຫຼາຍປານໃດ ພວກຕຳ. ໄດ້ກໍ ເອົາເງິນໃຫ້ຫຼາຍປານໃດ ຕຳເຂົາມາເວົ້າບໍ່ໄດ້. ເອີ ເຂົາໃຫ້ 5 ລ້ານ. ແມ່ ເງິນອັນໂຕຄຳແມ່ວາດ 5 ລ້ານ ແຕ່ລາວກໍບໍ່ໄດ້ຝາກມາໃຫ້ລູກ ເປັນໜັກດອກ. ໂດຍ ລາວກໍແຂງແຮງຢູ່ ບໍ່ໄດ້ເປັນຫຍັງ ມີແຕ່ ຍັງບໍ່ໄດ້ຝາກ ຖາມໃຫ້ແມ່ກໍຍັງວ່າ ເຂົາເຈົ້າຊິມາເອງ ຫຼືຊິເອົາມາໃຫ້ເອງວ່າ ຄືວ່າແຕ່ເພິ່ນແຫຼະ. ເອີ ເພິ່ນວ່າຊັ້ນແຫຼະ. ບ້ານນີ້ກໍໃຫຍ່ເຕີບເນາະ ບ້ານນີ້ເນາະ. ບ້ານໂພນສີ 200 ປາຍເດ້. 200 ເກືອບ 250 ແລ້ວ 240 ປາຍ. ຄັນໄປແຍກຄືຈັ່ງຊັ້ນແຫຼະ ຄືອີ່ພໍ່ກັບນາງແລກໍຢູ່ນຳນີ້. ໂດຍ ແລ້ວກໍນາງລອຍກໍຢູ່ນຳນີ້ ນາງເລື່ອງກໍຢູ່ນຳ ໂຍເຊັບຢູ່ນຳ. ກໍໄປແຍກນີ້ແຮງຫຼາຍ ບ້ານໂພນສີ ມັນເປັນແບບນີ້ຫຼາຍ ຄອບຄົວໃຫຍ່ກໍຊິຍັງເປັນສຳລູກຄົວຢູ່. ປ້າຫັ້ນແຫຼະ ເພິ່ນບໍ່ໄດ້ຈື່ຫັ້ນນະ ເຮົາຈຳມາທຳອິດນະ. ເອີ ໂອ້ ແລ້ວເຮົາບໍ່ຈື່ຈັກທີນ້ອຍ ເພິ່ນບໍ່ຈື່ ເພິ່ນ ຍັງບໍ່ຈື່ເນາະ. ລຸງກໍບໍ່ຈື່ ລຸງກໍບໍ່ຈື່ ບໍ່ຈື່ຈັກທີ ແລ້ວຄືບໍ່ເຄີຍເຫັນນີ້ແຫຼະ. ໂອ້ຍ ເວົ້າເຫິງເຕີບນີ້ ຈົນເຂົາແມ່ເວົ້າເຫິງ ເພິ່ນຈະມາຈື່ອີ່ແຫຼະ. ແຕ່ເຮົາກໍດົນໆເຫັນກັນເທື່ອ ເຮົາຍັງບໍ່ຈື່ ເຫັນແຕ່ມື້ພຸ້ນຈະວ່າ ອ້າວ ຂ້ອຍໄປນຳຈັນເອ ເອີ ຜູ້ໃດວະ ຍັງຄິດຊອດຢູ່. ຕອນນີ້ລະສະຍາຍເອີຍ ພະເຈົ້າອວຍພອນ. ໃຈພອນ ໃຈພອນ. ບໍ່ໄດ້ໄປນຳກັນແລ້ວດຽວນີ້ຫັ້ນ ເຮົາກໍບໍ່ຮູ້ຄືກັນວ່າ ໂອເຄ ພີ່ນ້ອງເອີຍ ມື້ນີ້ກໍບ່າວນ້ອຍມາຫາທາງພໍ່ເຖົ້າ ນີ້ແຫຼະ ພໍ່ເຖົ້າງຽງ ທີ່ເພິ່ນແນະນຳມາທາງອັນຝຣັ່ງເສດ ມາຮອດມາເຖິງແລ້ວ ມື້ນີ້ກໍໄດ້ ແລະໃຫ້ທາງເພິ່ນອວຍພອນທາງລາວບ່າວເດີ. ສະບາຍດີ. ໂດຍ ຂອບຄຸນພະເຈົ້າເດີ ທີ່ບ່າວນ້ອຍໄດ້ມາຮອດບ້ານ ແລະ ພ້ອມດ້ວຍເມຍເພິ່ນ ມາໄລ່ໄປໄລ່ມາກໍເປັນພີ່ນ້ອງດຽວກັນໝົດບາດ ຂອບຄຸນພະເຈົ້າ. ສະນັ້ນ ກໍຂອບອົກຂອບໃຈທັງບ່າວນ້ອຍ ແລ້ວກໍເມຍເພິ່ນທີ່ມາຢ້ຽມມາຢາມຮອດເຮືອນ. ໂດຍ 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 ກໍເປັນສ່ວນໜຶ່ງ ເພາະວ່າເພິ່ນມີພີ່ນ້ອງຮູ້ຈັກໃນອັນຊ່ອງເພິ່ນ ກໍເລີຍຖາມຮູ້ທັງພໍ່. ໂດຍ ມື້ນີ້ລະເພິ່ນໄດ້ມາຮອດເຮືອນຮອດຊານ. ໂດຍ ແລ້ວກໍມາເອົາຂອງຝາກຂອງຕ້ອນຫຼາຍຢ່າງ ເຂົ້າໜົມ ເຂົ້າຕົ້ມ ປີ້ງໄກ່ພ້ອມໄດ໋ ເພິ່ນມາ ບໍ່ໄດ້ມາແຕ່ມື້ໃດພີ່ນ້ອງເອີຍ. ຂອບອົກຂອບໃຈຫຼາຍ ມາພີ້ກໍນີ້ຄືມາຢາມ ເພິ່ນກໍໄດ້ອຳມະພາດໄດ້ແຕ່ 2015 ພຸ້ນແຫຼະ ຫຼາຍປີເຕີບ. ໂອ້ ໂດຍ ຂອບຄຸນພະເຈົ້າທີ່ຍັງມີຊີວິດຢູ່ ແລ້ວກໍຂອບໃຈທັງນ້ອງນຸ່ງໄດ້ມາຮອດມາຢາມ. ໂດຍ ໂດຍ ມີພາກສ່ວນທີ່ກ່ຽວຂ້ອງທີ່ສະໜັບສະໜູນທາງດ້ານການເງິນໃຫ້ພໍ່ ກໍບໍ່ມີຫຍັງນະ ທາງນີ້ມີແຕ່ຂໍພະເຈົ້າອວຍພອນໜ້າທີ່ການງານ ໂດຍ ການເງິນ ໂດຍ ການຮັບໃຊ້ ພັນທະກິດຕ່າງໆ ຂໍໃຫ້ຈະເລີນໃນປີ 2026 ນີ້ ພ້ອມດ້ວຍອັນບ່າວນ້ອຍ ພ້ອມດ້ວຍຄອບຄົວເພິ່ນ ກະຂໍພະເຈົ້າອວຍພອນຄືກັນ. ໂດຍ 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 ງານການ ເອເມນ ວຽກງານຕ່າງໆຂອງເພິ່ນທີ່ເພິ່ນເຮັດ ຂໍໃຫ້ຈະເລີນທຸກຢ່າງ ໃຫ້ພະເຈົ້າອວຍພອນຈັດສັນມາຈາກພະເຈົ້າໃນໜ້າທີ່ການງານການເງິນ. ກະບໍ່ມີຫຍັງ ສຸດທ້າຍນີ້ກະໃນປີ 2026 ນີ້ ໃຫ້ທຸກຢ່າງໃນຄອບຄົວໃຫ້ຈະເລີນນະຄັບ ສິ່ງທີ່ດີໆເກີດຂຶ້ນໃນຄອບຄົວ ແລະ ຜູ້ທີ່ຢູ່ ຜູ້ທີ່ມາຢາມກໍໃຫ້ຮັບພະພອນນຳກັນ. ຂໍພະເຈົ້າອວຍພອນ ຂອບອົກຂອບໃຈຫຼາຍ. ໂດຍ ໂອເຄ ພີ່ນ້ອງເອີຍ ສຳລັບຄລິບນີ້ກໍຍາວແລ້ວ ບ່າວນ້ອຍກໍຊິຂໍຈົບກ່ອນເດີພີ່ນ້ອງເດີ. ຂອບໃຈພີ່ນ້ອງຜູ້ທີ່ເຂົ້າມາຮັບຊົມຊ່ອງບ່າວນ້ອຍບ້ານນາ ກໍຂໍໃຫ້ພໍ່ແມ່ພີ່ນ້ອງທຸກຄົນຈົ່ງມີສຸຂະພາບເຂັ້ມແຂງເດີ ລ່ຳລວຍເບິດສູ່ຜູ້ສູ່ຄົນ. ຂໍພະເຈົ້າອວຍພອນພີ່ນ້ອງ. ສຳລັບຄລິບນີ້ສຳບາຍດີ ສຳບາຍດີ.